ລ່າສຸດຊື່ສຽງຮຽງນາມຂອງນ້ອງທິດາລາວດັງລືກະຊ່ອນ ຈາກການທີ່ໄປສະແດງເມືອງໂຂງ, ໄປສະແດງຢູ່ແຕ່ໝູ່ບ້ານດຽວ, ດຽວນີ້ດັງລືກະຊ່ອນ 13 ໝູ່ບ້ານທົ່ວເກາະດອນໂຂງ ພາກັນເປີດເພງຂໍອະນຸຍາດສູ້ຂອງທິດາລາວ ໝົດທຸກບ້ານຢູ່ໃນເກາະໃຫຍ່ເມືອງໂຂງ. ສະຫວັດດີ ສະບາຍດີ FC ແຟນຄລັບຂອງນ້ອງທິດາລາວໝົດສູ່ຜູ້ສູ່ຄົນ FC ເຈ ເບົາລາວ ທັງສອງຟາກຝັ່ງແມ່ນ້ຳຂອງ. ເລື່ອງລາວໃນຄລິບນີ້ເປັນເລື່ອງມະຫັດສະຈັນໃຈ. ຈາກເດີມເນາະ ຢູ່ຝັ່ງໄທ ບາງຄົນກະຮູ້ ບາງຄົນກະເຫັນ, ກະຍັງມີອີກຫຼາຍຄົນຍັງບໍ່ຮູ້ຈັກ ຍັງບໍ່ເຫັນ. ໂຊກດີທີ່ມີເສຍບອຍ ໝູສົດ ເສຍບອຍ ຫຼື ເສຍບອນນີ້ແຫຼະທ່ານຜູ້ຊົມ ໝູສົດ ທີ່ເພິ່ນໄປທຳມາຄ້າຂາຍເນາະ ມີພັນລະຍົງພັນລະຍາຢູ່ທາງເມືອງໂຂງ ແຂວງຈຳປາສັກ ເພິ່ນອີ່ດູສົງສານ ຈ້າງທິດາລາວໄປຂຶ້ນເວທີໝໍລຳຢູ່ທາງຝັ່ງຈຳປາສັກຄັ້ງແລກ ແລະ ຫຼາຍຄົນກໍຄັ້ງແລກທີ່ເຫັນໝໍລຳລາວ. ຂ້ອຍໃນຖານະຄົນລາວ ຂ້ອຍກໍເຫັນເປັນຄັ້ງແລກ ກໍຖືວ່າບໍ່ຜິດຫວັງ. ເຖິງແມ່ນວ່າໄຟແສງສີອາດຈະບໍ່ຫຼູຫຼາສ່ຳຂອງໄທ ແຕ່ເລື່ອງຄວາມມ່ວນຄວາມມັນ ເລື່ອງຄົນເຂົ້າຊົມອາຍະບໍ່ແຕກຕ່າງກັນແມ້ແຕ່ໜ້ອຍດຽວ. ທີ່ສຳຄັນນ້ອງທິດາລາວໄປສະແດງ ແມ່ນຢູ່ວ່າສະແດງຢູ່ໃນເກາະໃຫຍ່ດອນໂຂງ ຍາວ 8 ກິໂລ ກວ້າງ 3 ກິໂລ. ມັນມີ 13 ໝູ່ບ້ານຢູ່ໃນເກາະນັ້ນ, ແຕ່ວ່ານ້ອງທິດາລາວໄປສະແດງຢູ່ແຕ່ໝູ່ບ້ານດຽວ ຢູ່ທ້າຍເກາະທ້າຍດອນ. ແຕ່ພວກເຈົ້າຮູ້ບໍ່? ຕອນນີ້ 13 ໝູ່ບ້ານດັງລືກະຊ່ອນທົ່ວເກາະ, ສະຫຼຸບລວມແລ້ວນ້ອງທິດາລາວກາຍເປັນຄົນດັງ, ກາຍເປັນເຈົ້າເກາະເຈົ້າດອນ ຢູ່ທີ່ເມືອງໂຂງ ແຂວງຈຳປາສັກໄປເປັນທີ່ຮຽບຮ້ອຍແລ້ວ. ຢູ່ໃນປະເທດລາວກໍບໍ່ແຕກຕ່າງຈາກປະເທດຈີນ, ບໍ່ແຕກຕ່າງຈາກປະເທດຫວຽດນາມ ແລະ ກໍເກົາຫຼີເໜືອ. ທຸກໝູ່ບ້ານມັນຈະມີປັກເລີ ມີລຳໂພງ ຕິດຕາມສີ່ແຍກ ຕິດຕາມຫົວເສົາໄຟ, ຕື່ນເຊົ້າມາກໍຈະເປີດເພງຂັບກ່ອມເນາະ ໃຫ້ບັນດາລູກບ້ານອອກໄປທຳມາຫາກິນ. ມັນຈະມີແບບນີ້ທຸກໆມື້ ທຸກໆເຊົ້າ. ແລ້ວເຂົາກໍນຳເອົາເພງຂໍອະນຸຍາດສູ້ຂອງນ້ອງທິດາລາວນີ້ນະ ໄປໃຫ້ນາຍບ້ານ ໄປໃຫ້ຜູ້ໃຫຍ່ບ້ານທຸກບ້ານ ເອົາໄປເປີດສຽງຕາມສາຍ ໃຫ້ 13 ໝູ່ບ້ານຢູ່ໃນເກາະດອນໂຂງ. 13 ໝູ່ບ້ານຢູ່ໃນເກາະດອນໂຂງນີ້ເປັນດອນໃຫຍ່ ມີສຳນັກງານປົກຄອງເມືອງຢູ່. ແລ້ວຍັງບໍ່ລວມຕໍ່ນີ້ໄປ ນ້ອງທິດາລາວອາດຈະດັງອອກຈາກພື້ນທີ່ເກາະໃຫຍ່ນີ້ກໍເປັນໄປໄດ້, ອາດຈະໄປຮອດດອນເດດ ດອນຄອນ ດອນຂະເໝົາ. ໂອ້ຍ ມັນຫຼາຍດອນ ເພາະວ່າມັນມີ 4,000 ດອນ. ຕອນນີ້ນ້ອງທິດາລາວດັງແລ້ວ ຢູ່ໃນດອນໃຫຍ່ທີ່ສຸດ ເກາະໃຫຍ່ທີ່ສຸດນຳແມ່ນ້ຳຂອງ. ຂ້ອຍເຊື່ອວ່າອິດທິພົນເພງທິດາລາວບໍ່ເກີນເດືອນໜຶ່ງ ຄົງຈະແຜ່ລາມໄປທົ່ວ 4,000 ດອນ 4,000 ເກາະ ຢູ່ໃນກາງແມ່ນ້ຳໂຂງແນ່ນອນ. ທ່ານຜູ້ຊົມ, ບໍ່ເວົ້າຫຼາຍຢາຍຫ່າງ, ເວົ້າຫຼາຍກະຊິວ່າເຮົາອວຍ. ຈັກໜ້ອຍຊິມີຄອມເມັນມາວ່າ ໂອ້ຍ ຢ່າເວົ້າຫຼາຍວ່າຊັ້ນເດ, ສິນລະປິນຜູ້ນັ້ນຍັງດັງກວ່າ, ສິນລະປິນຜູ້ນີ້ກໍຍັງດັງກວ່າ. ແມ່ນ, ຂ້ອຍບໍ່ປະຕິເສດ, ຄົນອື່ນດັງກວ່າທິດາລາວກໍຫຼາຍ. ແຕ່ຂ້ອຍເຮັດຄລິບທຳຂ່າວຂອງທິດາລາວ, ຂ້ອຍບໍ່ເຄີຍເອົາທິດາລາວໄປປຽບທຽບໃສ່ຜູ້ໃດ. ຂ້ອຍບໍ່ເຄີຍບອກວ່າທິດາລາວນີ້ດັງກວ່ານັກຮ້ອງໝໍລຳໄທຜູ້ນັ້ນຜູ້ນີ້, ບໍ່ມີຈັກເທື່ອ. ບໍ່ມີ, ແຕ່ຂ້ອຍກ້າເອົາມາປຽບທຽບວ່ານ້ອງທິດາລາວດັງກວ່າສິນລະປິນຢູ່ໃນລາວເກືອບແທບທຸກຄົນ. ທ່ານຜູ້ຊົມ FC ແຟນຄລັບ, ໃຫ້ທຸກຄົນໄປຟັງຈາກປາກພໍ່ພູສີວິໄລຄລິບນີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ມີພີ່ນ້ອງເພິ່ນໂທມາຈາກຝັ່ງ ສປປ ລາວ ຄັບ ແຕ່ເຊົ້າໆເລີຍ. ເພິ່ນວ່າຕອນນີ້ເນຍ ຢູ່ໃນເກາະ 13 ໝູ່ບ້ານ ເພິ່ນເອົາເພງຂໍອະນຸຍາດສູ້ນີ້ໃຫ້ເປີດໝົດທຸກເພງວ່າຊັ້ນ, ໝົດທຸກບ້ານ ເປີດພ້ອມກັນຄັບມື້ນີ້ຄັບ. ໂອ້ຍ ດີໃຈແຮງ ດີໃຈຄັບ. ເພິ່ນເປີດໃຫ້ຟັງພ້ອມເດ້. ເພິ່ນເປີດໂຟນໃຫ້ຟັງນຳວ່າ ເນຍ ຄັນເຈົ້າບໍ່ເຊື່ອເຈົ້າຟັງເອົາເດີ ວ່າຊັ້ນວ່າ. ໂອ້ຍເນາະ ດີໃຈຄັບ ດີໃຈ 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 ມີຄວາມສຸກ ເຫັນພີ່ເຫັນນ້ອງເຮົາຕຸ້ມໂຮມກັນ ຮັກແພງກັນ ເຫັນພີ່ເຫັນນ້ອງເຮົາຮັກລູກຮັກຫຼານເນາະ ດີໃຈເດ້ນະຄັບ. ຜູ້ເປັນພໍ່ເປັນແມ່ກໍດີໃຈ ເຫັນຄວາມຮັກຄວາມແພງກັນເກີດຂຶ້ນແບບນີ້ ໂດຍສະເພາະໜ້າຊ່ອງນະຄັບ ທີ່ເຮົາປ່ອຍເພງຂໍອະນຸຍາດສູ້ລົງຄັບ ທຸກຄອມເມັນ ໂອ້ໂຫ ຄັບ ມັນເປັນພະລັງບວກແຮງຄັບ ແຕ່ລະຄອມເມັນ ເຮັດໃຫ້ເຮົາມີພະລັງໃນການທີ່ຊິຂັບເຄື່ອນຫາເພງໃໝ່ເຂົ້າມາໃຫ້ພີ່ນ້ອງເຮົາໄດ້ຟັງຢູ່ເລື້ອຍໆນະຄັບ. ກໍເນື່ອງຈາກວ່າເມື່ອເກີດກຳລັງໃຈແລ້ວ ກຳລັງກາຍມັນກໍມາ ເມື່ອກຳລັງໃຈກຳລັງກາຍມັນມາແລ້ວ ມັນກໍສາມາດຕໍ່ສູ້ຟັນຝ່າອຸປະສັກທຸກຢ່າງໄດ້ນະ ເຮັດໃຫ້ເຮົາມີພະລັງທີ່ຊິກ້າວຍ່າງນະຄັບ. ບາງຄອມເມັນເຮັດໃຫ້ມີຄວາມຮູ້ສຶກວ່າ ປາດໂທ້ ພີ່ນ້ອງຮັກອີ່ຫຼ້າຄັກປານນີ້ບໍ ຮັກລູກຮັກຫຼານເຮົາຄັກປານນີ້ບໍ. ບາງຄອມເມັນເຮັດໃຫ້ເກີດຄວາມຮູ້ສຶກໄດ້ປານນັ້ນເດ້ຄັບ. ເຫັນບໍ່? ພໍ່ພູ ສີວິໄລ ທີແລກກໍບໍ່ຢາກເຊື່ອ ແຕ່ຄົນທີ່ໂທມາຈາກດອນໂຂງເປີດໃຫ້ຟັງເລີຍເນາະ ເອົາໂທລະສັບໄປຟັງວ່າສຽງຕາມສາຍມັນດັງຈ້ວງຈ້ວງຈ້ວງ ເປັນເພງອະນຸຍາດສູ້ຂອງລູກສາວທິດາລາວຂອງຕົນເອງອີ່ຫຼີ. ອັນນີ້ມັນເປັນເລື່ອງທີ່ເຫຼືອເຊື່ອ ເລື່ອງທີ່ມະຫັດສະຈັນ ທ່ານຜູ້ຊົມເອີຍ. ຕໍ່ນີ້ໄປນະ ຄົນທີ່ຈ້າງອາດຈະເປັນເຈົ້າພາບເຈົ້າການເຈົ້າງານ ເປັນປະຊາຊົນ ເປັນນັກທຸລະກິດຈ້າງໄປ ອະນາຄົດອາດຈະມີທັງອຳເພີ ທັງຈັງຫວັດ ຈະຈ້າງນ້ອງທິດາລາວຂຶ້ນໂຊໂຕຢູ່ຕາມງານຕ່າງໆ ກິດຈະກຳຕ່າງໆທີ່ມັນເກີດຂຶ້ນ ມັນກໍອາດຈະເປັນແນວນີ້ໄປໄດ້ ທ່ານຜູ້ຊົມເອີຍ. ນີ້ແຫຼະຄວາມດັງຂອງຄົນເຮົານະ ຄືເຮົາວ່າແຫຼະເນາະ ເສດຖີບ້ານນອກກໍບໍ່ເທົ່າກະຈອກໃນເມືອງ. ຢູ່ທາງຝັ່ງລາວນີ້ ທິດາລາວອາດຈະໂດ່ງດັງຄັບຟ້າເມືອງລາວ ແຕ່ເວລາຂ້າມໄປຝັ່ງໄທ ກໍອາດຈະໂດ່ງດັງຕາມຊຸມຊົນ ຕາມວັດຕາມວາ ຍັງບໍ່ທັນແຜ່ຫຼາຍເນາະ. ແຕ່ຂ້ອຍເຊື່ອວ່າດ້ວຍອິດທິພົນຂອງນ້ອງທີ່ໂດ່ງທີ່ດັງຢູ່ທາງຝັ່ງລາວລືກະຊ່ອນ ອີກບໍ່ດົນ ຢູ່ທາງຝັ່ງໄທກໍຈະຄ່ອຍມີຊື່ສຽງໂດ່ງດັງໄຕ່ເຕົ້າຂຶ້ນໄປຕິກໆ ເພາະຢູ່ທາງຝັ່ງລາວບໍ່ມີຄູ່ແຂ່ງເດ້ ບໍ່ມີຄູ່ແຂ່ງ. ແຕ່ຝັ່ງໄທນີ້ ຫ້ວຍ ຄັນຢາກເປັນສິນລະປິນໂດ່ງດັງຢູ່ວົງໃຫຍ່ ກະຕ້ອງອົດທົນ ແລະ ກະຕ້ອງສູ້ຊົນໃຫ້ມັນໜັກກວ່ານີ້. ຂ້ອຍເຊື່ອວ່າດ້ວຍຝີມືພໍ່ພູ ສີວິໄລ ທິດາລາວ ອາດຈະປະສົບຜົນສຳເລັດຢູ່ທັງຝັ່ງໄທ ແລະ ກະຝັ່ງລາວພ້ອມໆກັນໃນອະນາຄົດ. ສຳລັບຄລິບນີ້ ຂໍຄວາມກະລຸນາໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມ ທີ່ສຳຄັນ ຢ່າລືມກົດ ບໍ່ຕ້ອງກົດຂ້າມໂຄສະນາເດີ. ທີ່ສຳຄັນທີ່ສຸດຄືໃຫ້ທຸກຄົນຄອມເມັນ ແລກປ່ຽນບົດຮຽນນຳກັນ. ຖ້າບໍ່ຄອມເມັນ ຊ່ອງບໍ່ເຕີບໂຕ ຍອດວິວບໍ່ເລື່ອນໄຫຼ. ກໍຂໍທຸກຄົນເຂົ້າມາແລ້ວໃຫ້ຄອມເມັນໂອ້ລົມກັບເຈບ່າວລາວໃຕ້ຄອມເມັນແດ່ ທ່ານຜູ້ຊົມ FC ແຟນຄລັບ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.